ຜູ້ບໍລິຫານບໍລິສັດລະດັບໂລກ ຮ່ວມຢ້ຽມຢາມ ສປ ຈີນ ໃນລະຫວ່າງການຫາລື ວັນທີ 14 ຫາ 15 ພຶດສະພານີ້. ອີງຕາມການລາຍງານຂ່າວຂອງ BBC News ວັນທີ 14 ພຶດສະພາ 2026 ປະທານາທິບໍດີ ໂດນັລ ທຣຳ ແຫ່ງສະຫະລັດອາເມລິກາ ໄດ້ນຳພາຄະນະຜູ້ບໍລິຫານລະດັບສູງຈາກພາກທຸລະກິດ ແລະ ເຕັກໂນໂລຊີ ເດີນທາງຢ້ຽມຢາມ ສປ ຈີນ ໃນລະຫວ່າງວັນທີ 14 ຫາ 15 ພຶດສະພານີ້. ຄະນະຜູ້ບໍລິຫານທີ່ຮ່ວມເດີນທາງໄປນະຄອນຫຼວງປັກກິ່ງ ພ້ອມກັບປະທານາທິບໍດີ ໂດນັລ ທຣຳ ຢ່າງເປັນທາງການ ລວມມີ ເຈນເຊັນ ຮວງ ຈາກບໍລິສັດ Nvidia, ທິມ ກຸກ ຈາກບໍລິສັດ Apple, ອີລອນ ມັສ ຈາກບໍລິສັດ Tesla ແລະ SpaceX, ແລຣີ ຟິງ ຈາກ BlackRock, ຜູ້ບໍລິຫານຈາກ Meta, ໄຣອັນ ແມັກອິນເນີນີ ຜູ້ບໍລິຫານລະດັບສູງບໍລິສັດ Visa, ເຄລລີ ອອດເບີກ ຈາກບໍລິສັດ Boeing ແລະ ຜູ້ບໍລິຫານລະດັບສູງອີກຫຼາຍທ່ານ. ສຳນັກຂ່າວຣອຍເຕີລາຍງານວ່າ ໃນການພົບກັນຂອງສອງຜູ້ນຳ, ລັດຖະບານສະຫະລັດໄດ້ອະນຸມັດໃຫ້ບໍລິສັດຍັກໃຫຍ່ 10 ແຫ່ງຂອງຈີນ ສາມາດຊື້ຊິບ AI ຮຸ່ນ H200 ຂອງ Nvidia ໄດ້ຢ່າງຖືກຕ້ອງ. ແຕ່ມາຮອດປັດຈຸບັນ, ການສົ່ງມອບສິນຄ້າຍັງບໍ່ທັນເກີດຂຶ້ນ ເນື່ອງຈາກຫຼາຍບໍລິສັດໄດ້ຖອນຕົວ ຫຼັງຈາກໄດ້ຮັບຄຳແນະນຳຈາກທາງການປັກກິ່ງ. ກ່ອນໜ້ານີ້ ທ່ານ ເຈນເຊັນ ຮວງ ບໍ່ໄດ້ມີຊື່ຢູ່ໃນຄະນະຜູ້ແທນຂອງທຳນຽບຂາວ ທີ່ມີກຳນົດເດີນທາງຢ້ຽມຢາມນະຄອນຫຼວງປັກກິ່ງ. ແຕ່ໃນເວລາຕໍ່ມາ ໄດ້ຮັບຄຳເຊີນຈາກປະທານາທິບໍດີ ໂດນັລ ທຣຳ ໂດຍທ່ານ ທຣຳ ໄດ້ຕ້ອນຮັບ ແລະ ພົບປະ ເຈນເຊັນ ຮວງ ທີ່ລັດອາລາສກາ ໃນລະຫວ່າງການເດີນທາງໄປຮ່ວມກອງປະຊຸມສຸດຍອດກັບປະທານ ສີຈິ້ນຜິງ ຂອງຈີນ. ເຫດການດັ່ງກ່າວໄດ້ເພີ່ມຄວາມຄາດຫວັງວ່າ ອາດຊ່ວຍຫຼຸດຜ່ອນອຸປະສັກໃນການຈຳໜ່າຍຊິບ AI ຂອງ Nvidia ຢູ່ຕະຫຼາດຈີນທີ່ແກ່ຍາວມາເປັນເວລາດົນນານ.